ລາບໄກ່ງວງ ລາບໄກ່ງວງ ພີ່ນ້ອງ. ນີ້ ສ່ຳໄດໂນເສົາຄວາມໃຫຍ່ ໂພດໂພ ສ່ຳນົກກະຈອກເທດ. ໃຫຍ່ເດ້ພີ່ນ້ອງເອີຍ. ລາບໄກ່ງວງກິນແຊບໆ ມັນ ເອົາໄປເບິ່ງຕອນຄົວກ່ອນເນາະພີ່ນ້ອງເນາະ. ຂັ້ນຕອນທຳອິດກະແລ່ເອົາໜັງມັນອອກພີ່ນ້ອງເອີຍ ອອກມາຕົ້ມ ແລ້ວກໍຊອຍໃສ່ລາບ. ໜັງມັນນີ້ ໂອ້ ແຊບໆໆ. ຫຼັງຈາກເຮົາຜັກແລ້ວແລ້ວ ບາດນີ້ກໍເຮົາຊິກຽມເອົາໄປຄົວເນາະພີ່ນ້ອງເນາະ ໄປຄົວໃຫ້ມັນສຸກ. ມາພີ່ນ້ອງ ມີໝາກເຜັດໃສ່ກ່ອນ ມັກເຜັດໃສ່ເຜັດ ມັກບໍ່ເຜັດກໍໃສ່ບໍ່ເຜັດ ກະໂລນໃສ່. ປາແດກ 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 ປາຮ້າ ໃສ່ເບິ່ງສ່ຳນີ້ ເທຈັກໜ້ອຍ ຢ່າມັນເຄັມ. ລາບໄກ່ງວງພີ່ນ້ອງເອີຍ ລາບໄກ່ງວງ. ນີ້ເຄື່ອງໃນ ນີ້ເຄື່ອງໃນໃສ່ກ່ອນ ມີຕັບ ມີໄຕ ມີໜັງ. ແຊບໆ ພີ່ນ້ອງເອີຍ ລາບໄກ່ງວງ. ແປ້ງນົວ ມັກຫຼາຍ ມັກແຊບ ໃສ່ຫຼາຍ. ເອົາສ່ຳນີ້ເອົາ ບໍ່ໃສ່ຫຼາຍດອກ. ກໍສຸດຍອດເລີຍພີ່ນ້ອງເອີຍ ລາບໄກ່ງວງເຮີ້ຍ. ນ້ອງນົກກະຈອກ ນົກກະຈອກເທດ. ມັນເປັນແນວໃດ ພໍດີແລ້ວ. ໃສ່ພໍດີ ນີ້ ໃສ່ມື້ນີ້ພໍດີ ປາແດກນີ້ ໃສ່ເຂົ້າຂົ້ວ ບາດນີ້ ນີ້ລະພາໃຫ້ຫອມ ພາໃຫ້ແຊບ ພີ່ນ້ອງເອີຍ. ແບບນີ້ລະຫອມ ຫອມ ໃສ່ລະຫອມ. ເຮັດລາບແບບບ້ານໆ ແຊບເລີຍພີ່ນ້ອງເອີຍ. ລາບໃນເມືອງກໍເຮັດແນວໜຶ່ງ ຢູ່ບ້ານເຮົາກໍແນວໜຶ່ງ. ມັນກໍ ໂອ້ຍ ລືມໝາກກອກ ໂອ້ຍ ພີ່ນ້ອງເອີຍ. ຂາດຕົວນີ້ບໍ່ໄດ້ເດ້ນີ້ ລ້າງແລ້ວພີ່ນ້ອງເອີຍ ໝາກກອກນີ້ ນີ້ ໂອ້ຍ ຂາດຕົວນີ້ແລ້ວ ແລ້ວແຫຼະ ບໍ່ໄດ້ໃສ່ສົບມືພີ່ນ້ອງເອີຍ ເຮັດບ້ານໆ ເຮັດກິນເອງ. ເພິ່ນເຮັດຂາຍ ເພິ່ນກໍໃສ່ຖົງມືຖົງຫຍັງແລ້ວ ເຮົາເຮັດສູດບ້ານໆ ເຮັດເຮົາເຮັດກິນເອງ. ໃສ່ສາມໜ່ວຍ ໂອເຄແລ້ວ. ໃສ່ໝາກກອກມັນກໍສຸດຍອດເທົ່ານັ້ນແຫຼະພີ່ນ້ອງເອີຍ ຄວາມນົວ ຄວາມແຊບ. ສົ້ມກໍບໍ່ສົ້ມແຮງ ສົ້ມພໍດີ ສົ້ມຫວານໆ ລອງຊິມເບິ່ງ. ຕອນສຸດທ້າຍກໍໃສ່ຜັກຫອມລົງໄປ. ໃສ່ຫຼາຍຫອມຫຼາຍ ເອົ້າ ບາດນີ້ ເຂັ້ມຂຸ້ນແຫຼະບາດນີ້ພີ່ນ້ອງເອີຍ. ສຸດຍອດ ສຸດຍອດ. ກຸ້ມໃສ່ດັງບາດນີ້ ຊິມເບິ່ງຄັກໆ ເບິ່ງມັນ. ສະຫວັນເກີດເລີຍ ພີ່ນ້ອງເອີຍ.